ສະບາຍດີເດີພີ່ນ້ອງເດີ, ມື້ນີ້ແມ່ຄົວຊິມາເຮັດລາບແຫຼວປາແຄບປີ້ໃຫ້ພີ່ນ້ອງເບິ່ງເນາະ. ຫຼາຍຄົນກໍໄດ້ປາແຄບປີ້ມາເນາະ ແຕ່ເພິ່ນກໍຍັງບໍ່ໄດ້ລອງເຮັດເບິ່ງ, ມາລອງເບິ່ງເດີພີ່ນ້ອງເດີ, ແຊບອີ່ຫຼີເດ້. ໄດ້ປາໂຕໜຶ່ງກໍໄປລ້າງທຳຄວາມສະອາດ ລືບເອົາແຕ່ຊີ້ນມັນເດີພີ່ນ້ອງເດີ, ສ່ວນຫົວກັບກະດູກມັນກໍເອົາໄປແກງເນາະພີ່ນ້ອງເນາະ. ແຕ່ອັນນີ້ແມ່ນນ້ຳຕົ້ມປາແດກເດີ, ຂ້ອຍໃສ່ນ້ຳໄປ 400 ml ແລ້ວກໍປາແດກສາມບ່ວງແກງ ແລ້ວກໍເກືອບ່ວງແກງໜຶ່ງ ແລ້ວກໍໃສ່ແປ້ງນົວນຳເນາະ ບ່ວງກາເຟໜຶ່ງເດີພີ່ນ້ອງເດີ. ຫຼັງຈາກນັ້ນກໍເອົາປາທີ່ເຮົາລືບມາເນາະ ໄປປັ່ນຊີ້ນມັນເດີ, ເອົາແຕ່ຊີ້ນມັນພີ່ນ້ອງ, ລືບເອົາແຕ່ຊີ້ນມັນແລ້ວກໍໄປປັ່ນ. ອັນນີ້ແມ່ນເຄື່ອງຫອມເນາະ, ກໍມີຂ່າ ມີຜັກບົ່ວ ຜັກທຽມເນາະ, ຫອມບົ່ວແດງນ້ອຍເນາະ, ແລ້ວກໍມີໝາກເຂືອເດີພີ່ນ້ອງເດີ ຈັກສອງໜ່ວຍເນາະ. ແລ້ວກໍແມ່ຄົວມື້ນີ້ໃສ່ຫາງຜັກບົ່ວນຳ ເພາະວ່າຢາກໃຫ້ມັນຫອມຕື່ມ ເພາະວ່າຜັກບົ່ວແດງນ້ອຍບໍ່ມີເນາະມື້ນີ້ເນາະ, ກໍເລີຍໄດ້ໃສ່ຫາງຜັກບົ່ວເອົາ. ທີ່ຈິງກໍປີ້ງໃໝ່ກວ່ານັ້ນນຳ ເພາະວ່າຟ້າວ ບັດນີ້ນະເດິກແລ້ວຍັງບໍ່ໄດ້ກິນພີ່ນ້ອງ. ລາບແຫຼວນີ້ ໂອ້ ໃຊ້ເວລາພີ່ນ້ອງ. ຫຼັງຈາກນັ້ນກໍຕຳເຄື່ອງຫອມໃຫ້ມັນລະອຽດ ແລ້ວກໍເອົາເນື້ອປາທີ່ເຮົາປັ່ນມາເນາະ ມາຖອກລົງໃສ່. ເນື້ອປາກໍໄດ້ປະມານຖ້ວຍນ້ຳຫວານໜຶ່ງເນາະພີ່ນ້ອງເດີ. ແຕ່ສຳລັບນ້ຳປາແດກກັບໝາກເຜັດກັບພິກ ເຂົ້າຂົ້ວນະພີ່ນ້ອງ, ຂ້ອຍຈະຄ່ອຍທະຍອຍໃສ່, ຂ້ອຍໃສ່ປະມານສາມເທື່ອເນາະ. ຂ້ອຍໃສ່ເຂົ້າຂົ້ວສາມບ່ວງແກງ, ໝາກເຜັດສາມບ່ວງແກງ, ຂ້ອຍກໍໃສ່ສາມຮອບພີ່ນ້ອງ, ເພາະວ່າໃສ່ໄປຄົນໄປນຳເນາະພີ່ນ້ອງເນາະ, ໃສ່ນ້ຳໄປນຳ ແລ້ວກໍຄົນໄປນຳ. ຄືຂ້ອຍເຮັດນີ້ແຫຼະພີ່ນ້ອງ, ຕາມວິດີໂອນີ້ເລີຍເດີພີ່ນ້ອງເດີ. ເພາະວ່າຫຍັງ ຖ້າເຮັດລາບແຫຼວນະ ເຮົາບໍ່ຄົນໃຫ້ມັນຄັກໆຫັ້ນນະ, ບໍ່ຕຳໃຫ້ມັນຄັກໆຫັ້ນນະ, ມັນຈະຕາຍທີ່ນ້ຳເນາະພີ່ນ້ອງເນາະ. ເວລາເອົາໄປຕັ້ງໄວ້ ເວລາເຮົາເຮັດແລ້ວ ແລ້ວໄປຕັ້ງໄວ້ ນ້ຳຈະລວງຂຶ້ນມາຫັ້ນນະ, ອັນນັ້ນແມ່ນລາບແຫຼວທີ່ວ່າຕາຍທີ່ນ້ຳເນາະພີ່ນ້ອງເນາະ. ແຕ່ອັນນີ້ສູດນີ້ແມ່ນສູດໄທໃຕ້ເດີ, ແມ່ນໄທໃຕ້ໄທວຽງນີ້ແຫຼະ ປົນກັນນີ້ແຫຼະພີ່ນ້ອງເອີຍ. ເພາະວ່າພໍ່ແມ່ຂ້ອຍກໍໄທທາງສະຫວັນ ທາງຄຳມ່ວນແມ່ນຫຍັງພຸ້ນເນາະ, ແລ້ວຂ້ອຍກໍມາເກີດຢູ່ວຽງຈັນພີ່ນ້ອງ, ເກີດຢູ່ວຽງຈັນກໍເຫັນພໍ່ແມ່ເພິ່ນເຮັດໝົດນີ້ເນາະ, ເພິ່ນຫາກມີນ້ຳຜັກນຳເດ້ເນາະ ໃສ່ນຳ, ແຕ່ຂ້ອຍບໍ່ໄດ້ໃສ່ເນາະພີ່ນ້ອງເນາະ. ນີ້ເຄື່ອງປຸງຂ້ອຍກໍຈະທະຍອຍໃສ່ກັບນ້ຳແບບນີ້ແຫຼະພີ່ນ້ອງ, ຄ່ອຍຄົນໄປຄົນໄປ ແລ້ວກໍໃສ່ເຄື່ອງປຸງໄປນຳເທື່ອລະສາມຮອບພີ່ນ້ອງ, ເຂົ້າຂົ້ວສາມບ່ວງກໍສາມຮອບ, ນ້ຳກໍໃສ່ໄປໃສ່ໄປຈົນໝົດ 400 ml ພຸ້ນແຫຼະ, ແລ້ວກໍຄົນໄປ ຊີມໄປນຳພີ່ນ້ອງ. ຖ້ານ້ຳປາແດກເຮົາບໍ່ເຄັມປານໃດ ເຮົາກໍສາມາດຕື່ມນ້ຳປາ ຕື່ມເກືອໄດ້ຕອນນີ້ເລີຍເດີພີ່ນ້ອງເດີ. ຄົນໄປນຳ ຊີມໄປນຳເນາະພີ່ນ້ອງເນາະ. ຕອນສຸດທ້າຍພຸ້ນແຫຼະຈຶ່ງເລີ່ມຊີມພີ່ນ້ອງ, ເພາະວ່າຫຍັງ ເຮົາໃສ່ໄປໄວຫຼາຍ ເຮົາຊີມມັນຊິເຄັມເດ້ເນາະ. ແຕ່ນ້ຳປາແດກເຮົາຕົ້ມແບບພໍດີພໍດີເດີພີ່ນ້ອງເດີ. ສ່ຳຂ້ອຍກະໃຫ້ພີ່ນ້ອງ ກໍແມ່ນສຳລັບປາຖ້ວຍນ້ອຍໜຶ່ງ ກໍແມ່ນສ່ຳນີ້ກໍໂອເຄແລ້ວພີ່ນ້ອງ. ອ້າປາກໄປນຳ ກືນນ້ຳລາຍໄປນຳພີ່ນ້ອງ. ແຊບໆເດີປາແຄບປີ້ນີ້ພີ່ນ້ອງ, ຖ້າຜູ້ໃດຍັງບໍ່ເຄີຍເຮັດລາບແຫຼວນະ ລອງເບິ່ງເດີ, ເພາະວ່າຂຶ້ນດີຂະໜາດພີ່ນ້ອງ, ຂຶ້ນງາມໆ ຂຶ້ນຄັກ ແລ້ວກະເນື້ອກະແໜ້ນຕຶ້ງໆຫັ້ນນະ. ເວລາເຮົາຄົນລາບຫັ້ນນະ ເອົາສາກກວນໄປກວນມາຈົນສາກກໍຈົນໜັກເດ້ພີ່ນ້ອງ. ມັນລາບແຫຼວນີ້ເທກທາມພີ່ນ້ອງ. ໂອ້ ຂ້ອຍກະເດິກ ມື້ນີ້ເຮັດຈົນເດິກຈຶ່ງໄດ້ກິນພີ່ນ້ອງ, ກິນເຂົ້າຮອບເດິກ. ຊິໄປເອົາໝາກເຜັດມາກິນກັບ ກໍຍັງບໍ່ໄດ້ໄປຫາຢູ່ໃນຟຣີເຊີ ກໍເລີຍເອົາ ເດິກແດ່ ແລ້ວກໍເລີຍເອົາໄດ້ແລ້ວສ່ຳນີ້ພີ່ນ້ອງເອີຍ. ໃສ່ຊີມລົດຊາດແຊບນົວ ແລ້ວກໍແມ່ນພ້ອມກິນພ້ອມເສີບແລ້ວພີ່ນ້ອງເອີຍ. ຜັກນີ້ກໍແມ່ນຜັກປູກເອງເດີ ຢູ່ໜ້າບ້ານນັ້ນພີ່ນ້ອງ.